ຫົວສັ່ນຄອນງອກໆມານີ້. ໂອ້ຍ ອ້າ ໂອ້ ໃຈເຢັນ ໃຈເຢັນ. ຕົວເຕັມທີ່ເດ້ນີ້. ໂດຍ. ພີ່ນ້ອງເນາະ ມາຕໍ່ກັນຊ່ວງຊິຄ່ອຍຄ່ຳລົງແລງໄດ໋. ໂອ້ ຫຍັງນີ້ ຫົວສັ່ນຄອນງອກໆມານີ້. ໂອ້ຍ ໂອ້ ໃຈເຢັນ ໃຈເຢັນ. ໂອ້ ເຮີ້ຍ ຫຍັງນີ້ ກູເລ້ຍແທ້ນີ້ບໍ່? ພື້ນ. ອໍ ເກີນແລ້ວນີ້ ຈັກຮອບແລ້ວນີ້? ຫາກະຮອບໜຶ່ງນີ້ແຫຼະ. ຮອບໜຶ່ງບໍ່ນີ້ນະ? ໂດຍ. ອໍ ມັນຊ່ຳໃສ່ຮອດລົດໄຖ ອັນຫຍັງເກາະ ສະຫຍາມເດີນນັ້ນພຸ້ນເດ້ນີ້ ພີ່ນ້ອງເອີຍ. ອໍ ໄປເອົາຢູ່ໃສນີ້ນະນ້ອງ? ຢູ່ໄຮ່ເຮົານີ້. ໄຮ່ໝ່ອງເຮົາໄປພຸ້ນບໍ່? ໂດຍ. ອໍ ສະເພາະທາງນີ້ລົດໄປເປົ່າຊື່ກໍພໍແຮງແລ້ວເຊັ່ນນັ້ນນະ. ໂອ້ ເອົາ ພີ່ນ້ອງເອີຍເນາະ ບໍ່ເຊື່ອເທື່ອແຫຼະພີ່ນ້ອງເອີຍເນາະ ເພາະວ່າເຮົາເຫັນຕົວຈິງສຽງຈິງເລີຍ. ປ້າ ເນາະ ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ. ເອົາໄມ້ລະເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ເຂົ້າມາກະວ່າຊິມາເບິ່ງທາງຫຼັກຮົ້ວຫັ້ນແຫຼະພີ່ນ້ອງເນາະ. ທາງນ້ອງເພິ່ນອາດຈະລຽບລຽງລຽບຮ້ອຍແລ້ວນີ້ ເບິ່ງນີ້ເນາະ. ໂດຍ. ເຫຼືອແຕ່ປະສົມປູນບໍ່ຈັກນີ້ພີ່ນ້ອງເອີຍ. ແຕ່ວ່າມາໂລດບັງເອີນພົບເຈີນີ້ພໍດີເລີຍນີ້ ຖືວ່າບັນຈົງພໍດີ. ເຈົ້າອັນໄປກັບໃຜນະ? ກັບນ້ອງຫ້າງ ລາວຍ່າງຢູ່ແຄມທາງ. ນ້ອງຫ້າງຍ່າງມາບໍ່? ໂດຍ. ອໍ ບາດນີ້ບໍ່ໄປຮັບເມຍບໍ່ບາດນີ້? ຊິໄປຮັບລາວກ່ອນ. ໄວຢູ່ໄປຮັບລາວ. ໄກຊ້ຳເນາະ. ໂດຍ. ເອົາລົດໃໝ່ແລ້ວໄປຮັບ. ໂດຍ. ເນາະ. ໄປຊະ ດຽວໄປຮັບທາງນ້ອງຫ້າງມາກ່ອນກໍໄດ້ເນາະ. ໂດຍ. ຢ່າວ່າມັນ ອັນນີ້ລາວຈັ່ງມາຈັ່ງເອົາລົງເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄປເອົາພື້ນເນາະ. ໂອ້ ທາງນັ້ນກໍກິນເຂົ້າບໍ່ທາງນະ? ໝ່ຳໆຢູ່. ເອົາ ລົດໃໝ່ປ້າຍແດງເຮົາ. ໂດຍ. ເດີ ຄ່ອຍມາຄ່ອຍໄປ. ສຽງນິ້ມດີນີ້. ໂທ້ ໄປແລ້ວ. ໄປຮັບເມຍກ່ອນເນາະ ທາງນ້ອງຮັງວ່າຊັ້ນ. ເພາະວ່າມັນຊິຄ່ຳເດ້ພີ່ນ້ອງເອີຍ ທາງນ້ອງໆເພິ່ນໄປເອົາພື້ນ. ອໍ ເກີນ ພື້ນມາໄວ້ຈຸເນາະ. ເພາະວ່າ ລ້ວນໃຫຍ່ນັ້ນ ທາງເມຍລາວຫາບມາພີ່ນ້ອງເອີຍ ທັງອອງມາ ແລ້ວກໍທັງແບກ ທັງຫາມ. ເອົາເນາະ ມາຍ່າງມາເບິ່ງພະລັກນ້ອຍກ່ອນ ດຽວລໍທາງນັ້ນກ່ອນ ດຽວກໍລໍເບິ່ງຫຼັກຮົ້ວນຳ. ຈະ ຈະອີ ກິນຫຍັງນະ? ບໍ່ ກິນເດີ. ຮະ ກິນເຂົ້າດີຫຼອກບໍ່ນະ? ບໍ່ ໂອ້ ທາງນ້າສາວອັນນີ້ກໍຫັນຫຼັງໃສ່. ເອົາຫຍັງປ້ອນຫຼານນະ? ຮະ ເອົາຫຍັງປ້ອນຫຼານ? ຮະ ແລ້ວໂລດອັນນີ້ນະພີ່ນ້ອງເອີຍ. ເສົາເຮົາເຫຼືອຢູ່ສີ່ຕົ້ນອັນນີ້ເນາະ. ເຈົ້າວ່າທາງນ້ອງໆເພິ່ນອັນນີ້ລະບໍ່ຈັກເນາະ ເບິ່ງກ່ອນ. ໂອ້ ເນາະ ຜັງລຽງເບິດແລ້ວນີ້. ຽບຮ້ອຍໄປແລ້ວນີ້. ເອົ້າ ໃສນະ ຄືມາໄວແທ້? ທາງເມືອແລ້ວ. ອໍ ລາວຍ່າງຮອດແລ້ວ. ໂອ້ຍ ຄືຍ່າງໄວແທ້ແມ່ປຸ້ງນີ້. ໂອ້ ເອົາຊະເນາະ. ໂອ້ ເອົາ ທັງລູກຊາຍ ລູກສາວເນາະ ຊິເວົ້າກະ ໂດຍ ສອງຢ່າງ ຍ່າງມາເນາະ ນ້ອງຮັງເນາະ. ໂດຍ ລາວຍ່າງມາທາງນີ້. ຖືວ່າໄວຢູ່ຊະເນາະ ຕອນອອກມາກໍມານຳກັນບໍ່? ໂດຍ ເດີນມາແລ້ວ. ໂອ້ ໄວຢູ່ຊະເນາະ. ເຮົາຂີ່ລົດລະ ເຮົາໄປຮອດແລ້ວກໍເຮົາຖ້າລາວກ່ອນ. ຖ້ານ້ອງຮັງ ຖ້າແຄມທາງ. ແຕ່ວ່າອັນຕອນໄປນັ້ນຂີ່ນຳກັນ ຊ້ອນກັນໄປເນາະ. ໂດຍ. ແຕ່ວ່າມານັ້ນເຈົ້າຂັບມາຄົນດຽວ. ໂດຍ. ອໍ ບັກໄກໆເນາະ ຜ່າສວນປ່າກ້ວຍມາບໍ່ແມ່ນງ່າຍ. ໂອ້ ເນາະ ດີພີ່ນ້ອງເອີຍເນາະ ປະຄັບປະຄອງກັນດີ. ຊ່ຳຊິຈຸບາດນີ້ເນາະ. ໂດຍ. ຍັງມາຈີ້ໂລດບາດນີ້. ໂດຍ. ລົ້ມຢູ່ບໍ່ນີ້ ເຈົ້າຂີ່ມານີ້? ບໍ່. ບໍ່ໄດ້ລົ້ມບໍ່? ໂດຍ. ມີມັນໂຍກ ໂຍກລະ ພື້ນນີ້ມັນໄຫຼໄປພຸ້ນລະ ຂີ່ບໍ່ໄດ້. ອໍ ກໍເລີຍອັນນີ້ເນາະ. ໂດຍ. ເອົາ ສະບາຍ ສຸດດີເດ້ນີ້ເນາະ. ກັບອອກມາແຕ່ບ້ານອາລອນພີ່ນ້ອງເນາະ ເຂດຂອງທາງນ້ອງດາລາ. ມື້ອື່ນພຸ້ນລະຈັ່ງຊິເຂົ້າໄປຕິດຕາມເບິ່ງທາງບ້ານເຮືອນຊານນຳກັນອີກເນາະ. ມື້ນີ້ໄດ້ໄປມອບຕີນຄຽງເສົາເນາະ ຈຳນວນຫົກຕົ້ນ. ຮູບແບບບ້ານເຮືອນຊານນີ້ກະເອົາແບບຊົງບ້ານນ້ອງປູນາເດີພີ່ນ້ອງເດີເນາະ ເພາະວ່າຖ້າເຮົາຊິເຮັດຊົງແບບນີ້ນີ້ ໄມ້ມັນສັ້ນເນາະ ໄມ້ເຮົານີ້ມີແຕ່ໄມ້ 5 ແມັດເບິດເລີຍ. ມັນຕໍ່ ຍາມມັນຕັດມັນເສຍຫຼາຍຢ່າງນະ ມີແຕ່ເອົາຊົງແບບນັ້ນແດ່ ມັນເບິ່ງກະແບບລຽບງ່າຍເນາະ ມັນເບິ່ງແບບບໍ່ກະຈອກກະແຈັກນະພີ່ນ້ອງ. ເອົາ ມາເບິ່ງທາງນີ້ກ່ອນບາດນີ້ເຮັດ ໂອ້ ເນາະ ສ້ອມມາໃໝ່ນີ້ກໍຖືວ່າໃຊ້ງານເຕັມທີ່ເນາະ ອັນນີ້ກໍເນາະ. ໂດຍ. ເຮັດ ເອົາ ໜ້າແດ່ໜ້າດຳໜ້າກ້ຳເບິດເນາະ ໂຄດດີນີ້. ເອົາ ສຸກລົງເລີຍ. ໄມ້ແບບຊີ້ແຫຼະ ມັນຈຸອັນລຸກຄັກເນາະ. ໂດຍ. ໄມ້ແບບວ່າຖືກໄຟເຜົາແດ່ຈັກໜ້ອຍນີ້ ແບບບໍ່ຕ້ອງອ້ອຍນະ ແບບຊີ້ນີ້ແປັບດຽວເລີຍ. ເອົາ ເຮັດ ໂອ້ ດີນີ້ເນາະ. ໄປແຕ່ຈັກໂມງກ່ອນເນາະ? ແລ້ວເຮັດໂຕນີ້ແລ້ວກໍເຮົາໄປເລີຍ. ທາງລາວຮົ້ວນີ້ຮຽບຮ້ອຍໄປແລ້ວເນາະ. ໂດຍ. ເຫຼືອແຕ່ອັນປະສົມປູນເນາະ. ໂດຍ ຍັງແຕ່ຝັ່ງນັ້ນ. ຍັງແຕ່ຝັ່ງທາງນີ້ເນາະ. ໂດຍ. ແຕ່ວ່າເບິ່ງໄປກະ ແບ່ງເຮັດວຽກໂຕນີ້ນຳເນາະ. ໂດຍ. ເອົາ ເຮັດລຽງແລ້ວຈັ່ງຈຸ່ມເຂົ້າມາລຽງໄວ້ໃນກະຕູພີ້ອີກເນາະ. ໂດຍ. ໄປດອກ ເນື້ອທີ່ກໍຍັງກວ້າງຂວາງຫຼາຍຢູ່. ລອບດຽວນີ້ໃຫ້ຄຸ້ມນີ້ເນາະ ບໍ່ໄດ້ໜ້ອຍເດ້ນີ້. ຫຼາຍແຫຼະ. ຫຼາຍເດ້ນີ້ນະ. ປະມານ ເຮົາແກ່ປະມານໄດ້ລະ 200. ຕົວເຕັມທີ່ເດ້ນີ້. ໂດຍ. ອັນສ່ວນນັ້ນມີຢູ່ແມ່ນບໍ່ເຈືອງ? ສ່ວນ ມີຢູ່ເນາະ ຊິມສ່ວນເນາະ. ໂດຍ ມີຢູ່. ອໍ ເຄ ເອົາ ດຽວຄັນວ່າອັນນັ້ນກະ ຈົບຈາກນີ້ແລ້ວກະຈັ່ງພັກຜ່ອນຈັກເລັກຈັກນ້ອຍ ແລ້ວປະສົມປູນເດີເຮົາເນາະ. ໂດຍ. ແລ້ວກະເທຕໍ່ທີ່ວ່າຈະຂຸດໃຫ້ມັນແລ້ວ ແລ້ວມື້ຈັ່ງຕໍ່ຝັ່ງນີ້ເນາະ. ໂດຍ. ດຽວອ້າຍຊິຊ່ອຍນຳ ເພາະວ່າມັນຄ່ຳແລ້ວ ບໍ່ໄດ້ໄປທາງໃດແລ້ວ ຄ່ຳຢູ່ນີ້ແຫຼະມື້ນີ້. ເອົາ ໂອ້ ລະວັງ ລະວັງ. ບາດນີ້ເອົາໂຕທາງໜ້າລົງກ່ອນເນາະ. ໂດຍ ຫຼາຍ ຫຼາຍດີໆນີ້ເນາະ. ໂດຍ ຈັກທາງໜ້າອີກນີ້ ທາງໜ້າມີບັກໃຫຍ່. ເນາະ ມື້ນີ້ອ້າຍອາດຈະຢູ່ຄ່ຳມືດຢູ່ນີ້ເລີ່ມມື້ນີ້ເດີ. ໂດຍ. ເພາະວ່າຈັ່ງໃດກໍຄ່ຳຢູ່ແລ້ວມື້ນີ້ພີ່ນ້ອງ. ດຽວເບິ່ງອັນນີ້ທາງນ້ອງເພິ່ນໃຫ້ແລ້ວເລີຍ. ຈຸໄຟແລ້ວ ແນວມາຈີ່ລົດປານນີ້ນີ້. ທາງໜ້າມີແຕ່ໃຫຍ່. ອັນໝ່ອງອັນຂຶ້ນຫ້ວຍໝ່ອງຫັ້ນນະ ປ້າ ບໍ່ເວົ້າໄດ້ຫາເນາະ ເດັ່ງນະ. ໂດຍ. ບໍ່ໄດ້ລົ້ມບໍ່? ເຮົາທັງໄປເລີຍ. ຮະ? ເຮົາທັງເລີຍ. ຄັນວ່າລົ້ມກໍແມ່ນລົ້ມເຈັບເລີຍນະເນາະ. ບໍ່ ບໍ່ໄດ້ລົ້ມ. ໂອ້ ຄັນລົ້ມນີ້ ມັນເຕັງໂລດແຫຼະ. ອ້າວ ບໍ່ເບິ່ງຄິດ ບໍ່ຢາກຊິຄິດສະພາບເລີຍນະເນາະ. ໂດຍ. ຄັນວ່າລົ້ມນີ້ ເອົາ ຫາໝ່ອງລຽງໆ ບາດນີ້ເນາະ. ລຽງພື້ນຝັ່ງນັ້ນບໍ່? ໂດຍ. ພຸ້ນໄປເນາະ ເອົາຜ້າກະຈາດອອກເນາະ. ໂດຍ. ກະຈາດອອກໄປພຸ້ນ. ຍັງອີກຢູ່ສວນ ຊິໄປເອົາອີກ ມື້ໃດວ່າງ. ຍັງບໍ່ທັນໄດ້ເບິດບໍ່? ໂດຍ ຫາກະຍັງຢູ່ ໄດ້ແຫຼະສອງຄັນ. ອັນວ່າໄປນີ້ກໍພ້າໃຫ້ໄດ້ສີນເອົາເນາະ. ໂດຍ ເອົາພ້າຕັດເອົາ ພ້າຕັດໆ ນັ້ນກໍລຽງໆ ເນາະ. ໂດຍ. ໂອ້ ເນາະ ເອົາ ຍູ້ລົດໄປພຸ້ນກ່ອນບາດນີ້. ເອົາລຽງໄວ້ແຈນີ້ບໍ່? ໂດຍ. ເອົາ ແມ່ນລະ ເອົາຜ້າກະຈາດນີ້ໂຈມໄປໄວ້ພຸ້ນ. ໂອ້ ເກັ່ງແທ້ແມ່ປຸ້ງນີ້ເນາະ. ໂອ້ ຂະຫຍັນເດ້ນີ້ ຄົນໃນທ້ອງນີ້. ໂດຍ. ພາເຮັດແຕ່ວຽກນີ້ ຜູ້ຍິງບໍ່ຈັກດອກ ຫຼືວ່າຜູ້ຊາຍບໍ່? ເອົາ ດຽວໂຈມຜ້າກະຈາດໄປກະດຽງໄປນີ້ເນາະ. ອໍ ຊ່ຳຊິຈຸບາດນີ້. ອັນນີ້ຫາໄດ້ຈັກມື້ແລ້ວຊະ ໂຕນີ້ນະເຈົ້າ? ໂຕນີ້ມື້ໜຶ່ງ. ອັນໃສ່ລົດມາຄືກັນບໍ່ນີ້ກະ? ໂດຍ. ອໍ ໂທ້ ໂຕນີ້ຫາຢູ່ພຸ້ນ ຢູ່ທາງເດີ່ນຈີນ. ແຕ່ວ່າພື້ນໂຕທີ່ວ່າເຈົ້າເອົາມາໂຕນີ້ງາມເນາະ. ໂດຍ. ງາມແຮງໂຕນີ້. ເອີຍ ມາ ເອົາໄວ້ໃສ່ກ່ອນ. ອ່ະ ມາ ຄົນລະສົນເຮົາຜູ້ເອົາເສົາຫຼັງມາກ່ອນກໍໄດ້. ອ່ະ ເບິ່ງ ຈັ່ງລຳບຽງ. ອ່ະ ມາປິດກ່ອນ. ປຶບ ເອົາ ອີງໄວ້ກໍກ້ວຍນີ້ນ້ອງຮາງ. ຍັງໃຊ້ງານໄດ້ຢູ່ເດ້ນີ້ ຍັງໃໝ່ຢູ່. ເອົາ ອີງໄວ້ນີ້ກ່ອນ ເຄຍໝ່ອງອັນນັ້ນກ່ອນ. ຕິວ ໂອ້ ໂອ້ ໂອ້. ດຽວເບິ່ງທາງນີ້ກ່ອນພີ່ນ້ອງ ທາງວຽກທາງເສົານີ້ກໍຈັ່ງວ່າກັນ. ນີ້ ພ້ານີ້ຕັດ. ຮະ? ພ້ານີ້ຫາຕັດ. ພ້ານີ້ບໍ່ເຈົ້າຕັດນະ? ໂດຍ. ປາຍກຸດຊ້ຳເນາະ. ໂດຍ. ເຂົ້າບໍ່ນີ້? ເຂົ້າຢູ່ ແຕ່ວ່າມັນຕ້ອງໃຊ້ແຮງອັນນີ້ເນາະ. ໂດຍ. ມັນເບົາ. ໂອ້ ເປັນຫຍັງ ພ້າໃຫຍ່ໄຄຢູ່. ຊ່ຳຊິລ້ຽງບາດນີ້ເນາະ. ໂອ້ ເສົານີ້ຖົມຮຽບຮ້ອຍແລ້ວເນາະ. ໂດຍ. ໂອ້ ຄືເດີບາດນີ້ເນາະ. ຄືແລ້ວບາດນີ້ ດຽວເອົາຕາໜ່າງມາດຶງໃສ່ນີ້. ໂອ້ ນັ້ນແຫຼະ ສຸດຍອດ ຊິວ່າແຫຼະ. ນີ້ ຕະກອກກຳລັງ. ກໍລວດພື້ນໄວ້ນະ ເຮັດເອົາເລີຍປູນ ເອົາໄວ້ໃຊ້ ເອົາ ພາກັນຈັດແຈງເບິ່ງ. ໂອ້ ໝ່ອງໄປເອົາພື້ນນີ້ໄດ້ຢູ່ 10 ໂລ. ໂດຍ. ໄປກັບປະມານ 20 ພຸ້ນແຫຼະ ເພາະວ່າໄກເດີໂລເດ້ພີ່ນ້ອງເອີຍ ໄປຕອນນັ້ນກັບໄປເຈືອງ ຕອນນັ້ນຢູ່ສວນຢູ່ໄຮ່ແລ້ວນະ ຈົນລືມເບາະ. ຖືວ່າໝ່ອງສົ້ນເຊົາເລີຍຢູ່ນີ້ກະ ລຽນໄວ້. Mucite yaur. Na tu kul lagi na. ເອົາ ລຽງເບິ່ງ ກະຕູບນີ້ສ່ອງເບິ່ງກ່ອນເນາະ. ບໍ່ ເກັບ ດາກິກະທູນ ເກັບເຄື່ອງຂອງເລີຍ ກະຕູບນີ້ກະ ອັນນີ້ໜຶ້ງນາເຂົ້ານີ້ກະເນາະ. ໂດຍ. ຈຸຕິດຄັກເດ້ນີ້ ພື້ນນີ້ນີ້. ແປະຄືຈັບ. ຊ່ອຍກັນເນາະ. ນ້ຳມັນຍັງບໍ່ທັນໄດ້ບົກບໍ່ເຈືອງ ຫ້ວຍໝ່ອງເຮົາໄປ? ນ້ຳຍັງ ຍັງຄືເກົ່າບໍ່? ໂດຍ. ໂອ້ ທົນເລາະນີ້ເນາະ. ມັນບໍ່ເຄີຍບົກແຫຼະນ້ຳ. ຮອດບໍ່ເດືອນ 6 ເດືອນ 5? ເດືອນ 5 ກໍບໍ່ບົກ. ນ້ຳມັນໄຫຼຕະຫຼອດບໍ່ຢູ່ຫັ້ນນະ? ໂດຍ ນ້ຳໄຫຼຕະຫຼອດເລີຍ. ຄັກແທ້ ສາຄັນໄຫຼຕະຫຼອດເນາະ ພໍໄດ້ໃຊ້ເນາະ. ໂດຍ. ອາບນ້ຳອາບໃນ. ນະ ນີ້ແຫຼະເນາະ ມັນດີຕົງທີ່ວ່ານີ້ແຫຼະ ມັນຢູ່ຄອບຄົວເຮົາແຫຼະເນາະ. ໂດຍ. ຄັນຢູ່ກັບທັງພໍ່ແມ່ ຫຼືວ່າທັງປູ່ຍ່າ ທັງພໍ່ເຖົ້ານີ້ ໂອ້ຍ ຍາກເດ້ນີ້. ໂດຍ. ຄັນຢູ່ນຳເພິ່ນບໍ່ຂະຫຍັນນີ້ ໂອ້ຍ ບໍ່ແຮງແຫຼະ. ໂດຍ. ຈົ່ມໃຫ້ໄດ້. ຢູ່ນຳເພິ່ນເຮົາຕ້ອງຂະຫຍັນໃນອັນນີ້ແຄ່ແນ່ ເຮົາຂະຫຍັນແລ້ວ ເຮົາຢູ່ກັບຄອບຄົວເຮົາກະ ມັນບໍ່ມີໃຜຕິໃຜວ່າ. ໂດຍ. ໂດຍເຮົາປະຄັບປະຄອງກັນມັນກະດີ ຄືຊຸມເຈົ້າເຮັດຈັ່ງຊີ້ແຫຼະນີ້. ເກັ່ງເນາະ ຂັບລົດ ໂອ້ ເຫັນກິນນີ້ໂພດໂພ. ນ້ອງຮາງວ່າ ຍອມແລ້ວນີ້. ນ້ອງຮາງວ່າ ແກ່ໜ້ອຍກໍໄດ້ລະວ່າ ເຍາະຕົວຢ້ານ. ເອົາແກ່ພື້ນມາ ເມຍນີ້ຍ່າງມາເນາະ. ໂດຍ. ເຮົາຄິດລອຍແລ້ວຢູ່ໃຈຂ້ອຍ. ເຮົາຄິດລອຍໃຈ ເຮົາຄິດລອຍແລ້ວເຮົາຂັບໄດ້. ເວົ້າເຖິງນີ້ ຄັນວ່າຄືຄົນຂັບບໍ່ເປັນນີ້ ໂອ້ ຄົນລົງຫ້ວຍນີ້ລອຍເດ້ນີ້. ໂດຍ. ມືດຊັບ ຫຼາຍຊັບ. ອັນນີ້ກໍຖ້ຽວໜຶ່ງແຫຼະ. ອັນນີ້ກໍຖ້ຽວໜຶ່ງບໍ່ເບິດນີ້ນະ? ໂດຍ. ອໍ ເຕັມຄາຣາເບວອີກດອກເນາະ. ເອົາ ເບົາ ລຽງໄວ້. ດຽວແຮ່ນີ້ເຮົາຈັກໜ້ອຍກວດໄປພຸ້ນ ກວດອອກໄປພຸ້ນ. ມີໜູຢູ່ບໍ່ເຈືອງ ໄປເຫັນຢູ່ໃນສວນນະ? ຈັກແຫຼະ ທາງ ບໍ່ເຄີຍ ທາງຫຍັງນີ້ບໍ່? ບໍ່ເຄີຍໃສ່ກັບ. ເຫັນຢູ່ບໍ່ ຂວາຍຂຽວມັນກະ? ໂດຍ ເຫັນຢູ່. ຫາຂຸດ ແຕ່ໜູ ເຮົາໃສ່ກັບຕອນນັ້ນ ຖືກແຕ່ໜູນ້ອຍໆ. ເອີ ຂວາຍໜູ ຫວາຍໜູຫຍັງນະ ບໍ່ມີບໍ່? ບໍ່ມີ. ຍາມນີ້ມັນກິນໝາກກະບົກມັນແລ້ວ. ຍາມເຂົາຮູດເຂົ້າຫັ້ນມີ ມັນອອກກິນເຂົ້າເດ້. ຫາຂຸດແຫຼະ ໃນຫ້ວຍໃນຮ່ອງແຫຼະເນາະ. ໂດຍ. ຊ່ອຍກັນດີ ແຕ່ວ່າລະວັງອັນນັ້ນເນາະ ຜູ້ທ້ອງຫັ້ນນະເນາະ. ຄ່ອຍເຮັດເດ້. ໂດຍ. ເພາະວ່າເລີ່ມທ້ອງເລີ່ມຊິໃຫຍ່ແລ້ວ ເຮົາເຮັດໜັກຫຼາຍບໍ່ໄດ້ເດ້. ດາເລືອດ ໂອ້ຍ. ຍັງບໍ່ທັນໄດ້ຄົນ ແຕ່ລະນີ້ນີ້ຍັງບໍ່ທັນຮອດ 20 ປີໄດ໋ພີ່ນ້ອງ ອາຍຸເຈືອງນີ້ເທົ່າໃດເກາະ 19 ບໍ່? ແມ່ນ. 19 ປີເນາະ. ໂດຍ. ທາງນ້ອງຮັງນີ້ 18 ເນາະ. ໂດຍ. 18 19 ຍັງບໍ່ທັນຮອດ 20 ຊ້ຳພີ່ນ້ອງເນາະ. ດີແລ້ວເນາະ ຊ່ອຍກັນ ເຂົ້າມາກະອັບເດດໃຫ້ພີ່ໃຫ້ນ້ອງເບິ່ງວິຖີເນາະ ແຕ່ຄອບຄົວ ເບິ່ງວັນເວລາກ່ອນພີ່ນ້ອງເນາະ ຖ້າມີວັນເວລາລະຊິຫາອັບເດດແຕ່ລະເຂດ ເຂດທີ່ເຮົາຊ່ອຍ ດຽວຊິໄລ່ມາຕັ້ງແຕ່ບ້ານເມືອງຈັນເມືອງແສນພຸ້ນແຫຼະພີ່ນ້ອງ ເອົາພ່ວງເປັນຄລິບດຽວເລີຍຈັກ 2 ຊົ່ວໂມງ ໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າແຕ່ລະຄອບຄົວນີ້ມີການປ່ຽນແປງແບບໃດແດ່. ຊິໄລ່ມາຕັ້ງແຕ່ພຸ້ນແຫຼະພີ່ນ້ອງ ບ້ານແກ້ງຈອງ ມາຮອດພີ້ແຫຼະ ທາງບ້ານນ້ອງມາຍນ້ອງທາຍ ຕີຍາວເລີຍ. ເບິ່ງກ່ອນ ມື້ໃດມື້ໜຶ່ງກ່ອນພີ່ນ້ອງເນາະ ເອົາເປັນຫຼາຍເຂດ ຫຼືວ່າເປັນຄລິບດຽວ. ເອົາ ຍັງບໍ່ທັນເຕັມເນາະ. ໂດຍ. ອີກລົດໜຶ່ງ. ໂດຍ. ອີກລົດໜຶ່ງແມ່ນວ່າລົ້ນນະນີ້ ເຮືອນນ້ອຍລາວນີ້ເນາະ. ຕູບນ້ອຍເຮົານີ້ກໍຖືວ່າ ໂອ້ຍ ຊ່ອຍກັນຢ່າງຂະມຸກຂະມຸມເດ້ນີ້ກໍພີ່ນ້ອງເອີຍເນາະ. ແມ່ນວ່າເຮັດດິນເດ້ນີ້ ເອົາຈົນວ່າຫູລັບຕັບໄໝ້ເລີຍ ກະຕູບນ້ອຍນີ້ກະ ໂອ້ ຊ່ອຍກັນເຕັມທີ່ດີດອກເດ້. ອັນນີ້ຫຼັກຮົ້ວນີ້ ຝັ່ງຊ້າຍເນາະ. ດຽວນີ້ຈັ່ງວ່າກັນ ຕົວນີ້ພີ່ນ້ອງ ໝ່ອງບຸມພຸ້ນອາດຈະບໍ່ໄດ້ຝັງຫຼັກຮົ້ວກໍໄດ້ ໝ່ອງຫຼຸມພຸ້ນອາດຈະໄດ້ປ່ອຍເລີຍກໍໄດ້. ໂດຍ. ເພາະວ່າມັນຝັງແລ້ວຍັງມັນລົ້ມ ມັນຊິພາໂຕອື່ນນັ້ນລົ້ມນຳ. ອາດຈະໄດ້ຝັງແຕ່ທາງເທິງພຸ້ນ ຕະລຸ່ມໝ່ອງບຸມພຸ້ນ ອາດຈະດຶງແຄ່ຕະຂ່າຍອ້ອມໂຄ້ງໄປຊື່ໆ ພີ່ນ້ອງ. ເກັ່ງໆໆໆ ຄັກດີນີ້ເນາະ. ຫາແນວມາຈີ່ເດີບັດນີ້ເດີ. ໂດຍ. ຈີ່ມາຫຍ້ຳມື້ນີ້ ດຽວຢູ່ມືດນຳແຫຼະ ມື້ນີ້ຢູ່ນີ້ແຫຼະ. ຈຸໄຟໜຶ້ງເຂົ້າໜຶ້ງນ້ຳ. ເສົາເຮົານີ້ເຫຼືອຢູ່ສີ່ເນາະ. ໂດຍ. ເຫຼືອຢູ່ສີ່ຕົ້ນ. ສີ່ ພໍດີ ພໍດີລະ. ໂດຍ. ເພາະວ່າໝ່ອງບຸມພຸ້ນນະ ບໍ່ຊຽງບໍ່ຢາກໃຫ້ໃສ່. ໂດຍ. ເພາະວ່າຖ້າໃສ່ຝັງໄວ້ແລ້ວຈັ່ງໃດມັນກໍລົ້ມແນ່ນອນ. ໂດຍ. ເພາະວ່າຖານມັນບໍ່ແໜ້ນ. ມີແຕ່ເຮົາໃຊ້ຕະຂ່າຍແອ້ມດຶງໄປຊື່ໆກໍພໍ. ເອົາຍຶດຕົວຝັງເທິງພີ້ກໍພໍ. ເອົາເນາະ ເບິ່ງນຳກັນຈົນແລ້ວຈົນທົ່ວພີ່ນ້ອງເອີຍ. ໂອ້ ນີ້ເນາະ ໜ້ອຍນີ້ນ້ອງຮັງນີ້ຈຸໄຟໜຶ້ງເຂົ້າແລ້ວບັດນີ້ເນາະ. ໜຶ້ງຢູ່ບໍ່ເຂົ້າມື້ນີ້? ແຕ່ວ່າຊິໜຶ້ງຢູ່ເນາະ. ໜຶ້ງຢູ່. ໂອເຄ ຕາມນັ້ນແຫຼະພີ່ນ້ອງ. ດຽວໃຫ້ທາງນ້ອງໆເພິ່ນນັ່ງພັກຜ່ອນຈັກໜ້ອຍກ່ອນ ແລ້ວຈັ່ງມາຕໍ່ເບິ່ງນຳກັນ. ຄ່ຳມືດຢູ່ນີ້ມື້ນີ້ພີ່ນ້ອງເນາະ. ຕິດຕາມຮັບຊົມເບິ່ງນຳກັນ. ໃສ່ໃຫ້ເບິ່ງແດ່ໜ້າຕານະ. ໂດຍ. ສຸດດີເນາະ. ມຸມມອງໄປເລີຍນີ້ເນາະ. ໂດຍ. ໂດຍໆ ເອົາ ລາພີ່ລານ້ອງກ່ອນກໍໄດ້ເນາະ. ໂດຍ. ດຽວຈັ່ງວ່າກັນພີ່ນ້ອງເອີຍ ເພາະວ່າໃຫ້ນ້ອງເພິ່ນນັ່ງຈັກໜ້ອຍກ່ອນເນາະ. ໂດຍ. ເອົາ ຢູ່ດີມີແຮງເນາະ. ສະບາຍດີ. ໂອ້ຍ ພີ່ນ້ອງ ພໍດີບໍ່ແຊງກັນ ຫາກະມາແຕ່ວຽກແດ່ ມາແຕ່ບ້ານອາຫຼອນ ກໍພ່ວງເຂົ້າມາພີ້ເລີຍ. ມານີ້ທາງນ້ອງໆເພິ່ນຫາກະມາແຕ່ເອົາຟືນ. ໄປ ເອົາລະພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຄ່ຳແລງມື້ນີ້ອາດຈະຢູ່ນີ້ແຫຼະພີ່ນ້ອງ ຄ່ຳມືດແດ່ຈັກໜ້ອຍ ເພາະວ່າເຮົາມີວຽກ ມີພຸດມາຄຸຍນຳກັນ ແລ້ວກະພ້ອມ ຕໍ່ໄປກໍຈະແມ່ນຊິປະສົມປູນເອົາຕົວນັ້ນແຫຼະ ເທຊ່ອຍນ້ອງເພິ່ນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງເບິ່ງໄປກ່ອນເນາະ. ພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.